ລົງວັດວັນເຂົ້າພັນສາ ພີ່ນ້ອງ ຊົມບັນຍາກາດພາຍໃນວັດເນາະ ເອົາບຸນນຳກັນມາຝາກ FC ພີ່ນ້ອງສູ່ຄູ່ສູ່ຄົນ ມີກິດຈະກຳແນວເລີແນວໃດເນາະ ຕາມຮີດຄອງປະເພນີອັນດີງາມຂອງຊາວພຸດທັງຫຼາຍ ຕິດຕາມຮັບຊົມກັນໄປພີ່ນ້ອງເນາະ. ກາບທັກທາຍສະບາຍດີຍາມເຊົ້າໆ FC ທຸກຄົນນະ. ວິດີໂອນີ້ບ່າວວົງກະມາລົງວັດທຸກຄົນເນາະ ເນື່ອງຈາກວັນເຂົ້າພັນສາ ມາທຳບຸນ ເນື່ອງຈາກທ່ອງຊົນນະບົດຫຼາຍມື້ຫຼາຍວັນແລ້ວ ມາບຸນນຳກັນທຸກຄົນ ທີ່ວັດເຈົ້າໄຊຕື້ ບ້ານໂນນຄຸເນາະ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ນຳພາພີ່ນ້ອງມາຕິດຕາມຊົມບັນຍາກາດໃນຍາມເຊົ້າໆ ໃນຊາວບ້ານເຂົາເຈົ້າກໍຈະທະຍອຍກັນ ພາກັນຍ່າງລົງມາ ຜູ້ໄດ້ລົດກໍຂີ່ລົດທຸກຄົນ ຜູ້ຍ່າງກໍຍ່າງເນາະ ຕາມຜູ້ຈະເຄີຢູ່ໄກ ຢູ່ໄກ. ຊາວບ້ານເຂດນີ້ເຂົາສັດທາຫຼາຍ ວັດເຈົ້າແສນຕື້ນີ້ເປັນວັດທີ່ເກົ່າແກ່ບູຮານແຕ່ກີ້ເນາະ ເຊິ່ງມີປະຫວັດຕຳນານອີ່ຫຍັງຕ່າງໆ ເຮົາກະບໍ່ຄ່ອຍຮູ້ໃດ ແຕ່ວ່າແຕ່ກີ້ນີ້ມັນກະເຊື່ອມໂຍງກັບອີ່ຫຍັງ ເຈົ້ານະຄອນ ເຈົ້ານາງລາວ ອີ່ຫຍັງຕ່າງໆເນາະ ຂອງເມືອງຊົນນະບູລີນະ. ວັດນີ້ເປັນວັດທີ່ກວ້າງຂວາງ ແລ້ວກະມີຜູ້ສັດທາທັງພາຍໃນ ແລະ ຕ່າງປະເທດນະ ແລ້ວກະທາງພາຍໃນຫໍແຈ້ງນີ້ຈະມີສິ່ງປະດັບທີ່ງົດງາມເນາະ. ເຮົາເຂົ້າມາກໍຈະເປັນທາງຄອນກຣີດທຸກຄົນເລີຍ ແລະ ໝູ່ບ້ານເຂົາກໍເລີ່ມສ້າງທາງຄອນກຣີດເນາະ ນະ ທີ່ເຮົາເຫັນຜ່ານມານີ້ແຫຼະ ນີ້ ສ້າງທາງຄອນກຣີດ ເກັບກັນເທື່ອລະເລັກເທື່ອລະໜ້ອຍ ປະມານ 2 ປີມາແລ້ວ 3 ປີມາແລ້ວເນາະ ທີ່ເຂົາເຈົ້າສ້າງ ເກັບເງິນຈາກຊາວບ້ານນີ້ແຫຼະ ເຮືອນລະ 5-6 ແສນທຸກຄົນຕໍ່ປີເນາະ. ແຕ່ລະປີຕ້ອງໄດ້ເກັບ ເຮັດສ້າງໄປເທື່ອເລັກເທື່ອນ້ອຍ ຊາວບ້ານເຂົ້າມາກໍຈະມີບ່ອນຈອດລົດ ສະຖານທີ່ຕ່າງໆເນາະ ໄດ້ທຸກຄົນເດີ. ນີ້ຈະເປັນໄປທາງບ້ານໃຕ້ ຫຼື ບ້ານເຕີເນາະທຸກຄົນເນາະ ບ້ານໂນນຄູເຕີ. ອັນນີ້ຈະເປັນບ້ານໂນນຄູເໜືອ ທາງນີ້ເຂົາເຈົ້າບໍ່ທັນໄດ້ສ້າງ ອັນນີ້ຈະເປັນທາງຂຶ້ນໂຮງຮຽນປະຖົມ ຈະເປັນຊັ້ນປະຖົມນະທຸກຄົນນະເນາະ ທີ່ເຮົາແນມເຫັນນີ້. ໃນອະນາຄົດເຂົາຈະສ້າງຂຶ້ນໄປຮອດໂຮງຮຽນພຸ້ນແຫຼະເນາະທຸກຄົນເນາະ. ທາງນີ້ໄປຮອດແຕ່ບ້ານໃຕ້ນີ້ ທາງຄອນກຣີດນີ້ທຸກຄົນ ເພາະວ່າງົບປະມານເຂົາໃຊ້ເທື່ອເລັກເທື່ອນ້ອຍໄປເລື້ອຍໆໃນແຕ່ລະປີເນາະ. ອັນນີ້ກໍຈະເປັນຫໍແຈ້ງ ຫໍແຈ້ງທາງເບື້ອງຫຼັງທາງຂ້າງນະ. ສ່ວນຫຼາຍຜູ້ຊາຍຈະຂຶ້ນທາງນີ້ນະທຸກຄົນນະເນາະ ຈະມີຫຼາຍໆຂ້າງທີ່ເຮົາໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະເນາະ. ແລ້ວກໍທາງເຂົ້ານີ້ກໍໄດ້ ບ່ອນຈອດລົດຈອດລາເຕັມຢູ່ທຸກຄົນເອີຍ. ສ່ວນຫຼາຍເຂົາຈະຍ່າງມານຳແດ່ ຍ່າງມານຳເດ້ທຸກຄົນເອີຍເນາະ. ຜູ້ເລີຢູ່ເຄີຢູ່ໄກ ພາເຂົາເຈົ້າລົງມາກ່ອນນະ ເອົານະ ບ່ອນຕຳກອງອັນນີ້ເນາະ ຕຳເພນ ກອງເພນ. ນີ້ຈະເປັນທາງຂຶ້ນຫໍແຈ້ງ ຈະມີຢູ່ສາມດ້ານທາງຂຶ້ນຫໍແຈ້ງທຸກຄົນ. ນີ້ຈະເປັນສິມເນາະ ສິມພາຍໃນວັດ ມີຄວາມຈະເລີນ ມີທັງໜ້າສິມນະ ໜ້າສິມງາມສະຫງ່າເນາະ. ເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ. ອັນນີ້ຈະເປັນຫໍພະເຈົ້າແສນຕື້ເນາະ ມີພວກເຂົາກ່າວຂານຕຳນານ ເພິ່ນກໍໄດ້ສ້າງພະພຸດທະຮູບຮູບປັ້ນໄວ້ນະເນາະ ຫໍເຈົ້າແສນຕື້. ຂ້າງນີ້ກໍຈະເປັນ ເຮົາແນມເຫັນບ່ອນໃສ່ບາດໃນທຸກຄົນ ບ່ອນມຸງຫຼັງສີທອງເນາະ ແລ້ວກໍແສງຕາເວັນກຳລັງຂຶ້ນ. ນີ້ຈະເປັນຂ້າງສິມງາມໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ຈະເປັນທາງເຂົ້າໄປກາບໄຫວ້ຂໍພອນສິ່ງສັກສິດ ພະວັນເກີດທຸກຄົນເນາະ ມີພະວັນເກີດໄດ໋. ອັນນີ້ຈະເປັນບ່ອນໃສ່ບາດ ຮັບຮອງໃສ່ບາດ ຖ້າວ່າຄົນຫຼາຍເລຍລໍເນາະ ແລະ ຝົນບໍ່ຕົກ ເຂົາເຈົ້າຈະໃສ່ບາດຢູ່ລຸ່ມພີ້ ບາງຄັ້ງກໍໃສ່ຢູ່ເທິງນະທຸກຄົນນະເນາະ. ແຕ່ລະສະຖານທີ່ແຕ່ລະແຫ່ງຈະແຕກຕ່າງດຽວ ແຕກຕ່າງກັນໄປ. ເປັນວັດທີ່ກວ້າງ ແຕ່ວ່າສ່ວນຫຼາຍກໍຈະສ້າງສັດທາເນາະ ຊາວບ້ານເຂົາເຈົ້າມາຫຼວງມາຫຼາຍພີ່ນ້ອງ ເຕັມຫໍແຈ້ງເລີຍທຸກຄົນ. ຫໍແຈ້ງນີ້ ໂອ້ ລະດັບ 50 ຄູນ 50 ແຕ່ຄົນຫຼາຍ ຊາວບ້ານເຂດນີ້ຫຼາຍ ຫຼາຍບ້ານ. ມາໂຮມດຽວ ບ້ານໂນນຄູເໜືອ ໂນນຄູໃຕ້ ໂນນຄູເຕີເນາະ ຫຼືວ່າຜູ້ເລີໄປຢູ່ພຸ້ນພີ້ກັບມາ. ນີ້ເປັນບ່ອນໃສ່ບາດ ບ່ອນອັນບິນທະບາດ ບ່ອນໃສ່ບາດນະທຸກຄົນນະ. ແລະ ຜູ້ຊາຍເຮົາຈະໄດ້ເກັບເສື້ອຖົງຢາງ ຄືມັນເຕັມອັນໜຶ່ງເນາະ ມັນຫຼາຍຄົນ ລິງຫຼາຍເຕັມຢູ່ທຸກຄົນເດ້. ການແຜ່ນວາດລິງຫຼາຍ ພະເວດສັນດອນ ຫຼືວ່າພະພຸດທະເຈົ້າອີ່ຫຍັງຕ່າງໆ ພະພຸດທະຮູບອີ່ຫຍັງນະ ເຕັມຢູ່ ລິງຫຼາຍ ຖືວ່າສີໄມ້ລາຍມື ບໍ່ແມ່ນຊະຍ່ອຍພຸ້ນ ເກີບເຂົາເຈົ້າມານະທຸກຄົນ ເຕັມເນາະ. ຄວາມຄົນຫຼາຍເຕັມເລີຍທຸກຄົນເອີຍ ແນມເຫັນເນາະ. ນີ້ແຫຼະຄືບັນຍາກາດໃນວັນເຂົ້າພັນສາເດີທຸກຄົນ ໃນວັນເຂົ້າພັນສາເນາະ ເຕັມເລີຍທຸກຄົນເອີຍ. ບໍ່ວ່າຊິເປັນ ສ່ວນຫຼາຍກໍຈະເປັນຜູ້ຍິງຫຼາຍກວ່າຜູ້ຊາຍນະ ການລົງວັດລົງວາເນາະ ແຕ່ລະບ້ານໜ້າຈະເປັນແບບນັ້ນທຸກຄົນເອີຍ. ບໍ່ວ່າຈັກຜູ້ນ້ອຍຜູ້ໃຫຍ່ ເລັກໆນ້ອຍ ຊາວບ້ານເຂົາເຈົ້າກໍເອົາທຽນ ເອົາທູບ ເອົາດອກໄມ້ລາບູຊາ ພ້ອມດ້ວຍຂັນເນາະ ຜູ້ບ່າວຜູ້ສາວ ຄອບຄົວ ຍາດຕິພີ່ນ້ອງ ໄປທຸກຄົນ ມາເຕັມເລີຍ. ຫຼັກໆຄືແຜ່ເບັ່ງບ່າຍ ນຸ່ງສິ້ນເນາະ ຜູ້ຍ່າຜູ້ຍິງກໍໄດ້ ນຸ່ງເຄື່ອງທີ່ສຸພາບຮຽບຮ້ອຍຕາມຮີດຄອງປະເພນີອັນດີງາມຂອງຊາວພຸດທັງຫຼາຍ ຂອງຊາວບ້ານເນາະ ແລະ ຜ້າເຂົ້າເຂົາເຈົ້າຈະເອົາລົງມາແຕ່ເຊົ້ານະ ເພື່ອມາຕຽມເຂົ້າປາອາຫານ ຜ້າໃຜຜ້າມັນ ພ້ອມດ້ວຍຕິບເຂົ້າ ຕົ້ນກາລະພຶກ ທຽນ ທູບ ເຂົ້າພັນສາ ຖວາຍຜ້າມຸງຄອບມຸງຄຸນອີ່ຫຍັງຕ່າງໆ ທຸກຄົນ ຄວາມຄົນຫຼາຍ ປາດເດີເນາະ. ອັນນີ້ແຫຼະຄືພາບບັນຍາກາດໃນວັນເຂົ້າພັນສາເນາະ ທີ່ວັດພະເຈົ້າແສນຕື້ທຸກຄົນ ບ້ານໂນນຄູ ເມືອງຊົນນະບູລີເນາະ ຖືວ່າຄົນຫຼວງຫຼາຍພາຍມາ ບໍ່ວ່າຈະເປັນຜູ້ຍິງຜູ້ຊາຍຊາວບ້ານທີ່ສັດທາເນາະ. ໄດ້ ນີ້ກໍໂຊກດີ ມື້ເຊົ້າຝົນມີຕົກທຸກຄົນ ເຮັດໃຫ້ຊາວບ້ານເຂົາເຈົ້າກໍພາກັນຫຼັ່ງໄຫຼລົງມາເນາະ. ອັນນີ້ຈະເປັນຄ້ອງ ຄ້ອງ ການລັ່ນຄ້ອງ ແລ້ວມີສອງຄ້ອງນີ້ເນາະ ເວລາໃຫ້ພອນໃຫ້ຫຍັງເພິ່ນຈະມົນໆໆໆນະ ຕົ້ນກາລະພຶກອີ່ຫຍັງຕ່າງໆ ພີ່ນ້ອງເນາະ. ແຕ່ລະຂ້າງຊາວບ້ານຫຼາຍໆເນາະ ເຮົາຈະເບິ່ງໃນມຸມເທິງນະ ເພາະວ່າມຸມຕ່ຳເຮົາເຂົ້າໄປບໍ່ໄດ້ທຸກຄົນ ຊາວບ້ານຫຼາຍ ມີບ່ອນໂມ້ບຸນຕໍ່ຍອດອີ່ຫຍັງຕ່າງໆ ທາງສິລະວັດເພິ່ນຈະໄດ້ປະກາດອະໂລໂປຂ່າວ ຈົດລາຍຊື່ໄວ້ ຄົນລະເທົ່ານັ້ນເທົ່ານີ້ 5000 10000 10 20 ພັນ ແສນ 2 ແສນ ແລ້ວແຕ່ຜູ້ໃຈສັດທາເນາະ. ຄືວ່າເອົາທານໄປແລ້ວໄຫຼມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງ ໂຊກໆເຮັງໆ ເອົາບຸນນຳກັນເນາະ. ເດືອນລະທີ ປີລະເທື່ອ ວັນເຂົ້າພັນສາກະທຸກຄົນເນາະ. ໂອ້ ຕົ້ນກາລະພຶກ ເລ່ນໃສ່ຫຼາຍຢູ່ໃດ໋ ໃນຢູທູບເບີອັນນີ້ກະພີ່ນ້ອງ ແລ້ວກະລາຍຊື່ນີ້ ທີ່ສ້າງຫັ້ນສ້າງນີ້ ເພິ່ນຈະຈົດບັນທຶກໄວ້ເຕັມກະດານທຸກຄົນເອີຍ. ໄດ້ ເຂົ້າສູ່ພິທີບາດນີ້ພີ່ນ້ອງ ຕາມຮີດຄອງປະເພນີອັນດີງາມເນາະ. ຫຼັງຈາກເພິ່ນອ່ານລາຍຊື່ ນາມະກອນຮຽບຮ້ອຍ ແລ້ວກໍເຂົ້າສູ່ພິທີຕາມຮີດຄອງປະເພນີເນາະ. ນະໂມສາມຈົບ ຄືວ່າແຫຼະ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ປະລິປຸນນັງ. ສາທຸ ອາມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຈະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສາທຸ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເມ. ສາທຸ. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ພວກຂ້ານ້ອຍທັງຫຼາຍ ຈິດໃຈເຫຼື້ອມໃສສັດທາ ໄດ້ນ້ອມນຳມາຍັງເຄື່ອງກິນຂອງທານ ມີປະມານຫຼາຍບໍ່ນ້ອຍ ບໍ່ມີໃຈຄຽດຂ້ອຍ ແລະ ເມົາມົວ ໂຍໃສ່ຫົວທານທອດ ຈິດໃຈຄຽດຂ້ອຍ ເຫຼື້ອມໃສດີ ຂໍໃຫ້ນາງທໍລະນີຈຳຈື່ ໝາຍຊື່ໄວ້ທຸກຄົນ ໃນກຸມຄົນກຸມພັນທັງສີ່ ທຸກທີ່ພ້ອມທີ່ຄົງ ຂໍຈົ່ງສະເດັດລົງມານິຍົມ ຍັງເຄື່ອງກິນຂອງທານ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ທີ່ໄດ້ກະທຳ ສັດໃດຕາຍ ຫຼືວ່າບໍ່ຕາຍ ບໍ່ລົງລຳບາກ ເປັນຕົ້ນ ໝູໄກ່ງົວຄວາຍ ໝູປາເປັນເຂົ້າ ຂໍໃຫ້ພົ້ນໂທດໂສສາ ເປັນນາສຳປັນໂນ ອິຕິປິໂສ ພະຄະວາ ເຂົ້າຂອງພວກຂ້ານ້ອຍ ເປັນນ້ອຍຍາວດີ ຂາວດີສະອາດ ຂ້ານ້ອຍກ່ອນໃສ່ບາດ ຂໍໃຫ້ເປັນທານ ຂໍໃຫ້ເປັນຜົວສຳຄານ ໃນເມືອງລຳບາກ ກຳຫຼັງ ຂໍໃຫ້ເປັນດອກຟ້າ ກຳໜ້າ ຂໍໃຫ້ເປັນຕົ້ນກາລະພຶກ ຜູ້ຂ້າສິ່ງໃດ ຂໍໃຫ້ໄດ້ສົມດັ່ງໃຈນຶກ ບໍ່ຂາດເຂີນ ອິທັງ ປິນທຸປາຕັງ ໂພຄາລັງ ເອມິຫັງ ອະໂຫມິ ທຸຕິຍັມປິ ອິທັງ ປິນທຸປາຕັງ ໂພຄາລັງ ເອມິຫັງ ອະໂຫມິ ຕະຕິຍັມປິ ອິທັງ ປິນທຸປາຕັງ ໂພຄາລັງ ເອມິຫັງ ອະໂຫມິ ສາທຸ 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 ອະນຸໂມທາມິ. 4,000 ປີ ທ້າວ ອັດຖະບໍລິຂານ ດອກໄມ້ທູບທຽນເນາະ ຜູ້ຈຳປະທານ ຜູ້ຈຳພັນສາເນາະ ຫຼືວ່າດອກເພີງດອກໄຟເນາະ ເຮົາກໍຈະມາຖວາຍໃນນີ້ ເພື່ອເປັນບຸນກຸສົນຂອງເຮົາ ເປັນຈິດໃຈອັນດີງາມ ດອກໄຟ ດອກເພີງອັນຮົ່ມໃສເນາະ ໃຫ້ແກ່ເຮົາ ໃຫ້ໂຍມເຮົາ ກໍໄດ້ໃຊ້ກັບຄູບາອາຈານເນາະ ກໍໄດ້ໃຊ້ໃນວັດໃນວາເຮົາເນາະ ມີຫຍັງກໍໄດ້ເນາະ ຂອບຄຸນຍາດໂຍມ ຫົວລະວັດເນາະ ນອນຢ່າງດຽວເນາະ ຍາມວັນສິນວັນພະ ໃຫ້ລອງມາປັດກວາດຜູ້ອຸປະຖຳຄ້ຳຊູຄູບາອາຈານເນາະ ຂອບຄຸນຍາດໂຍມ ໃຫ້ພວກເຈົ້າເປັນຜູ້ເນາະ ນີ້ຕົວເຮົາກໍປ່ຽນແປງໃໝ່ຕົວເນາະ ເຮົາກໍເປັນເນາະ ໃຫ້ລອງເຂົ້າພັນສາ ຕົວໝົດເອົາເຂົ້າພັນສາໝົດ 3 ເດືອນເນາະ ໃນ 3 ເດືອນຕົວເຮົາຢຸດເນາະ ຖ້າຢຸດໄດ້ກໍແຮ່ງດີເນາະ ຢຸດບໍ່ໄດ້ກໍເອົາເປັນນ້ຳຢາເພິ່ນວ່າເນາະ ເຊົ້າກອກແລງກອກກໍໄດ້ເນາະ ບໍ່ເປັນຫຍັງ. ແມ່ປານີມີປັດໄຈຢູ່ 4,000 ກີບ ກັບແມ່ມີປັດໄຈຢູ່ 100 ບາດ ເອົາ ສາທຸເດີ. 20,000 ກີບ ເອົາ ສາທຸ ຢູ່ດີມີແຮງເດີ. ທຸກຄົນເນາະ ຫຼັງຈາກເຮົາໃສ່ບາດ ຖວາຍພະເຂົ້າສັງຄະທານແລ້ວກະ ຈະຕ້ອງໄດ້ແປະເຂົ້າບູຊາເນາະ ແຕ່ລະໝ່ອງແຕ່ລະບ່ອນໃນວັດນີ້ແຫຼະ ບໍລິເວນ. ຫຼັງຈາກນັ້ນສຳເລັດພິທີແລ້ວ ເຮົາກໍຈະໄດ້ຂຶ້ນໄປຢາດນ້ຳຈົບພິທີນະ ທຸກຄົນນະ. ບາງພີ່ນ້ອງກໍຖ້າພາເຂົ້າຈັງຫັນເນາະ ບາງພີ່ນ້ອງກໍເມືອກ່ອນ ທຸກຄົນ ຫຼັງຈາກສຳເລັດພິທີເນາະ ແຕ່ວ່າຄົນຫຼາຍກໍຊ່ວຍໆໄດ້ຈັກໜ້ອຍນະ ທຸກຄົນນະ. ເຂົາເຈົ້າກໍເຂົ້າໄປຖວາຍສິ່ງທີ່ມາເຂົ້າພັນສາ ທຽນ ຕົ້ນກະລະພຶກເນາະ ຊັບສິ່ງຂອງຫຍັງຕ່າງໆນະ ທຸກຄົນນະເນາະ. ນ້ອງ ຕັ້ງຈຸດກໍໄດ້ເນາະ ມານີ້ຕັ້ງຈຸດກໍໄດ້ເນາະ. ສາທຸ ສາທຸ ລັດພອນ. ວະອິໂຕ ທິນນາງ ເປຕານັງ ອຸປະກັບປະຕິ ອິຈິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຈັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະໂສ ຍະຖາ ມະນີ ໂຊຕິຣາໂສ ຍະຖາ. ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທ່ານຜູ້ຊົມເນາະ ຫຼັງຈາກເຮົາໃສ່ບາດຖວາຍສັງຄະທານຢາດນ້ຳ ກະຈົບພິທີເນາະ ໃນການທຳບຸນໃນຄັ້ງນີ້ນະ ການເຂົ້າພັນສາເນາະ ຖືວ່າເປັນຄວາມເຊື່ອຂອງບຸກຄົນ ຫຼືວ່າຂອງຊາວບ້ານຫຼາຍຄູ່ຫຼາຍຄົນເຂົ້າມາເນາະ ແລ້ວກໍຂອບອົກຂອບໃຈທີ່ສະຫຼະເວລາອັນມີຄ່າໃຫ້ການຕິດຕາມ ແລະ ຮັບຊົມເນາະ. ພາບບັນຍາກາດໃນວັດແຫ່ງນີ້ກໍມັນຈະມີລິງລາຍທີ່ແບບເກົ່າແກ່ເນາະ ແບບອີ່ຫຍັງ ພະເວດສັນດອນອີ່ຫຍັງຕ່າງໆ ເຮົາກໍສຶກສາບໍ່ໄດ້ເນາະ ພາບອີ່ຫຍັງຕ່າງໆນະ ຖືວ່າງົດງາມເດ້ທຸກຄົນ ວັດນີ້ເນາະ ແລ້ວກໍມີຄວາມຈະເລີນຮຸ່ງເຮືອງ. ແລ້ວກໍຕິດຕາມ EP ຕໍ່ໄປກັນແລ້ວກັນເນາະ ພີ່ນ້ອງເນາະ.